ນ້ອງ ມື້ນີ້ບ່າວໄຊຄຳ Channel ຢູທູບເບີບ້ານນາຊານເນາະ ເມືອງຈຳພອນ ແຂວງສະຫວັນນະເຂດ ມາພໍ້ເອື້ອຍເພິ່ນຢູ່ອັນຕະຫຼາດເຄງກອກ ຢູ່ປ້ຳນ້ຳມັນເນາະ. ຊື່ຈັ່ງໃດເອື້ອຍ? ຊື່ເອື້ອຍແສງເດີ. ຢູ່ບ້ານໃດເອື້ອຍ? ບ້ານໂນນວິໄລວັນ. ໂນນວິໄລວັນທາງໃດເນາະ? ເມືອງຈຳພອນ. ໂອ້ ເອື້ອຍແສງເດີ ຊື່ລາວເດີ. ຍັງໂສດບໍ່? ເອີ ເອື້ອຍແສງ. ເຟສເຈົ້າຊື່ໃດເອື້ອຍ? ເຟສກະເອື້ອຍແສງຄືກັນ ນັກໂຕໄທ. ໂອ້ ເດ້ພີ່ນ້ອງ ບໍ່ໄດ້ມີຄອບມີຄົວດອກ ຍັງໂສດເນາະ. ຈ້າ ໂນນວິໄລວັນ ປູກຜັກສະຫຼັດຂາຍ. ເຟສນະຊື່ເອື້ອຍແສງບໍ່? ເອີ ເອື້ອຍແສງໂຕໄທ. ເອີ ບ້ານໂນນວິໄລວັນເນາະ. ຈ້າ ເມືອງຈຳພອນ ນີ້ແມ່ກຸກຕານ. ເອື້ອຍມາຊື້ຫຍັງ? ຊື້ຂອງກິນບໍ່? ຊື້ຂອງກິນຂອງຢູ່ນີ້ແຫຼະ. ນີ້ເດ້ ນີ້ຊິໄປຜູກແຂນນ້ອງສາວຢູ່ລຳຈັນ. ເອີ ປີໃໝ່ນີ້ບໍ່ໄດ້ໄປທ່ຽວທາງໃດບໍ່? ໄປແຕ່ບ້ານລຳຈັນ ບໍ່ໄດ້ໄປທ່ຽວ. ກໍດຽວໄປຫຼິ້ນນ້ຳຫຼືຫຍັງນະ ບໍ່ໄດ້ໄປບໍ່? ບໍ່ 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 ເອື້ອຍບໍ່ໄດ້ໄປ ມັນບໍ່ມີຜູ້ພາໄປ. ເອີ ເອື້ອຍຢ້ານນີ້ ຂັບລົດນີ້ ເອື້ອຍເຖົ້າແລ້ວນີ້. ຈັກປີແລ້ວເອື້ອຍ? ຈັກປີແລ້ວ? ບໍ່ຮູ້ຈັກອາຍຸເດີ ປະມານ 70 ເດີນີ້. ບໍ່ວ່າດອກ ເວົ້າຫຼາຍ. ເຟສກະຊື່ເອື້ອຍແສງເນາະ. ເອີ ເຟສກະຊື່ເອື້ອຍແສງເດີ. ໂອເຄ ໂອເຄ ຂອບໃຈເອື້ອຍ. ຜູ້ໃດຢາກຕິດຕໍ່ມາ ຕິດຕໍ່ມາໂລດເດີ. ຕິດຕໍ່ມາທາງເຟສເນາະ. ເອີ ຕິດຕໍ່ມາທາງເຟສກໍໄດ້ເດີ. ຂອບໃຈ ຂອບໃຈເອື້ອຍ.